ຄົນທີ່ປະສົບຄວາມສຳເລັດ ເຂົາພາກັນບໍລິຫານເວລາແນວໃດ? ການບໍລິຫານເວລາເປັນທັກສະທີ່ສຳຄັນທີ່ຊ່ວຍນຳໄປສູ່ຄວາມສຳເລັດ. ການຕັ້ງເປົ້າໝາຍ, ລຳດັບຄວາມສຳຄັນ ແລະ ການຮູ້ຈັກຈັດການກັບສິ່ງທີ່ບ່ຽງຄວາມສົນໃຈຄືກຸນແຈ ທີ່ຈະຊ່ວຍໃຫ້ເຮົາສາມາດໃຊ້ເວລາຢ່າງຄຸ້ມຄ່າ ແລະ ມີປະສິດທິພາບຫຼາຍຂຶ້ນ. ຄົນສຳເລັດບໍ່ແມ່ນຄົນທີ່ມີເວລາຫຼາຍກວ່າ, ແຕ່ຄືຄົນທີ່ຮູ້ຈັກວິທີການບໍລິຫານເວລາໃຫ້ເໝາະສົມ ແລະ ນີ້ກໍແມ່ນ 12 ແນວຄິດດີໆໃນການບໍລິຫານເວລາຈາກຄົນທີ່ສຳເລັດ. ແນວຄິດຂໍ້ທີ 1 ເວລາມີຄ່າກວ່າທີ່ເຮົາຄິດ. ໃນຊີວິດຂອງເຮົາມີສິ່ງໜຶ່ງທີ່ມີຄ່າ ແລະ ບໍ່ສາມາດຫາຊື້ໄດ້, ນັ້ນກໍຄືເວລາ. ທຸກຄົນໃນໂລກນີ້ ບໍ່ວ່າຈະເປັນຄົນທີ່ລ່ຳລວຍ ຫຼື ຍາກຈົນ ຕ່າງກໍມີເວລາ 24 ຊົ່ວໂມງໃນໜຶ່ງມື້ເທົ່າທຽມກັນ, ແຕ່ສິ່ງທີ່ເຮັດໃຫ້ບາງຄົນປະສົບຄວາມສຳເລັດຫຼາຍກວ່າຄົນອື່ນ ບໍ່ແມ່ນເພາະພວກເຂົາມີເວລາຫຼາຍກວ່າ, ແຕ່ເພາະພວກເຂົາຮູ້ຈັກໃຊ້ເວລາຢ່າງມີຄຸນຄ່າ ແລະ ມີປະສິດທິພາບ. ເວລາເປັນສິ່ງທີ່ບໍ່ສາມາດຍ້ອນກັບມາໄດ້, ເມື່ອເຮົາສູນເສຍມັນໄປ, ເຮົາບໍ່ສາມາດຊື້ຄືນ ຫຼື ສ້າງມັນມາເພີ່ມໄດ້. ການບໍລິຫານເວລາໃຫ້ມີປະສິດທິພາບຈຶ່ງເປັນເລື່ອງສຳຄັນໃນການດຳລົງຊີວິດ, ບໍ່ວ່າຈະເປັນການເຮັດວຽກ, ການພັດທະນາຕົນເອງ ຫຼື ການໃຊ້ຊີວິດໃນດ້ານຕ່າງໆ. ຫາກເຮົາບໍ່ຮູ້ຈັດການເວລາ, ເຮົາອາດພົບວ່າຕົນເອງຕິດຢູ່ໃນວັງວົນຂອງການເຮັດວຽກທີ່ບໍ່ມີປະສິດທິພາບ ຫຼື ເສຍເວລາໄປກັບສິ່ງທີ່ບໍ່ກໍ່ໃຫ້ເກີດປະໂຫຍດໃນໄລຍະຍາວ. ການທີ່ຮູ້ເຖິງຄວາມສຳຄັນຂອງເວລາເປັນຈຸດເລີ່ມຕົ້ນທີ່ດີໃນການປັບປຸງຊີວິດຂອງເຮົາ. ເຮົາຕ້ອງຈື່ໄວ້ສະເໝີວ່າເວລາຄືຊັບສິນທີ່ມີຄ່າຫຼາຍທີ່ສຸດ. ບໍ່ວ່າທ່ານຈະພະຍາຍາມເຮັດວຽກໃຫ້ປະສົບຄວາມສຳເລັດ, ຮຽນຮູ້ທັກສະໃໝ່ໆ ຫຼື ພັດທະນາຄວາມສຳພັນ, ເວລາທີ່ທ່ານໃຊ້ໃນມື້ນີ້ຈະສົ່ງຜົນຕໍ່ຄວາມສຳເລັດໃນມື້ອື່ນ. ດັ່ງນັ້ນ, ຫາກທ່ານຕ້ອງການປະສົບຄວາມສຳເລັດໃນຊີວິດ, ຈົ່ງບໍລິຫານເວລາຢ່າງມີຄຸນຄ່າ, ຢ່າໄດ້ປ່ອຍໃຫ້ມັນຜ່ານໄປໂດຍບໍ່ມີປະໂຫຍດ ແລະ ຈົ່ງຮູ້ສະເໝີວ່າບໍ່ມີສິ່ງໃດໃນຊີວິດທີ່ມີຄ່າໄປກວ່າເວລາ. ແນວຄິດຂໍ້ທີ 2 ໃຊ້ເວລາຢ່າງລະມັດລະວັງທີ່ສຸດ. ເວລາປຽບຄືຊັບພະຍາກອນທີ່ສຳຄັນທີ່ສຸດໃນຊີວິດຂອງເຮົາ, ມັນກໍຄ້າຍຄືກັບສິ່ງອື່ນໆທີ່ຍິ່ງເຮົາໃຊ້ກໍຍິ່ງໝົດລົງໄປ. ແຕ່ສິ່ງທີ່ເຮັດໃຫ້ເວລາຕ່າງຈາກຊັບພະຍາກອນອື່ນກໍຄື ເຮົາບໍ່ສາມາດຫາມັນມາເພີ່ມໄດ້, ບໍ່ມີທາງທີ່ຈະທົດແທນເວລາທີ່ສູນເສຍໄປໄດ້ອີກເລີຍ. ເມື່ອເວລາຜ່ານໄປມັນກໍຈາກໄປຕະຫຼອດການ, ສິ່ງທີ່ເຮົາເຮັດໄດ້ມີພຽງຢ່າງດຽວຄືການໃຊ້ເວລາທີ່ມີຢູ່ປັດຈຸບັນໃຫ້ດີທີ່ສຸດ ແລະ ລະມັດລະວັງທີ່ສຸດ. ເວລາເປັນສິ່ງທີ່ທຸກຄົນມີເທົ່າໆກັນໃນແຕ່ລະມື້, ບໍ່ວ່າຈະເປັນຄົນທົ່ວໄປ ຫຼື ຄົນທີ່ປະສົບຄວາມສຳເລັດ. ທັງໝົດນີ້ມີເວລາ 24 ຊົ່ວໂມງຄືກັນ. ຄວາມແຕກຕ່າງຄືຢູ່ທີ່ວ່າແຕ່ລະຄົນຈະໃຊ້ການເວລາແນວໃດຕ່າງຫາກ. ຄົນທີ່ປະສົບຄວາມສຳເລັດມັກຈະຮູ້ຈັກຈັດສັນເວລາຢ່າງດີ, ມີປະສິດທິພາບ, ເຮັດໃຫ້ພວກເຂົາສາມາດໃຊ້ທຸກວິນາທີທີ່ມີຢູ່ໃຫ້ເກີດປະໂຫຍດສູງສຸດ. ທຸກເທື່ອທີ່ເຮົາປ່ອຍໃຫ້ເວລາຜ່ານໄປໂດຍບໍ່ມີປະໂຫຍດ, ນັ້ນຄືເຮົາກຳລັງສູນເສຍໂອກາດໃນການພັດທະນາຕົນເອງ ແລະ ບັນລຸເປົ້າໝາຍໃນຊີວິດ. ການຮູ້ໄດ້ເຖິງຄຸນຄ່າ ແລະ ການໃຊ້ເວລາຢ່າງລະມັດລະວັງຈຶ່ງເປັນກຸນແຈສຳຄັນທີ່ຊ່ວຍໃຫ້ເຮົາປະສົບຄວາມສຳເລັດໄດ້. ດັ່ງນັ້ນ, ຢ່າໄດ້ປ່ອຍໃຫ້ເວລາຜ່ານໄປໂດຍບໍ່ໄດ້ເຮັດສິ່ງທີ່ມີຄຸນຄ່າ. ຈົ່ງເລີ່ມຕັ້ງແຕ່ມື້ນີ້, ໃຊ້ທຸກໆວິນາທີໃຫ້ຄຸ້ມຄ່າ ແລະ ສ້າງປະໂຫຍດສູງສຸດ ເພື່ອໃຫ້ທ່ານສາມາດກ້າວເດີນໄປສູ່ຄວາມສຳເລັດໃນອະນາຄົດໄດ້. ແນວຄິດຂໍ້ທີ 3 ເມື່ອເວລາຜ່ານໄປ, ອາຍຸຂອງທ່ານກໍຫຼຸດລົງ. ທຸກວິນາທີທີ່ຜ່ານໄປ, ເຮົາກຳລັງສູນເສຍບາງສິ່ງທີ່ບໍ່ອາດທົດແທນໄດ້, ນັ້ນກໍຄືເວລາ. ທີ່ບໍ່ວ່າຈະລ່ຳລວຍ ຫຼື ມີອຳນາດເທົ່າໃດ, ເຮົາບໍ່ສາມາດຊື້ ຫຼື ຍືດເວລາຂອງເຮົາໄດ້. ເມື່ອທ່ານເລີ່ມຄິດວ່າແຕ່ລະ 24 ຊົ່ວໂມງທີ່ຜ່ານໄປໝາຍເຖິງຊີວິດທີ່ສັ້ນລົງໄປໜຶ່ງມື້, ທ່ານຈະເບິ່ງເຫັນຄຸນຄ່າຂອງເວລາຢ່າງຊັດເຈນຍິ່ງຂຶ້ນ ແລະ ເລີ່ມໃຊ້ມັນຢ່າງເກີດປະໂຫຍດຫຼາຍຂຶ້ນ. ເຮົາອາດເສຍເງິນທອງ, ຊັບສິນ ຫຼື ສິ່ງອື່ນໆ ແລ້ວສາມາດຫາມາທົດແທນໄດ້, ແຕ່ເມື່ອເຮົາເສຍເວລາໄປ, ບໍ່ມີທາງທີ່ຈະຍ້ອນກັບມາໄດ້ອີກ. ໃນຊີວິດປະຈຳວັນຂອງຄົນເຮົາ, ຫຼາຍຄົນອາດຮູ້ສຶກວ່າເວລາຜ່ານໄປຢ່າງວ່ອງໄວ ໂດຍບໍ່ໄດ້ເຮັດສິ່ງທີ່ສຳຄັນ. ແຕ່ຖ້າເຮົາຮູ້ໄດ້ວ່າເຮົາມີເວລາຈຳກັດ, ທຸກນາທີທີ່ສູນເສຍໄປ ຄືການພາດໂອກາດທີ່ຈະພັດທະນາຕົນເອງ ຫຼື ເຮັດໃຫ້ຊີວິດດີຂຶ້ນ. ການທີ່ຮູ້ເຖິງຄຸນຄ່າຂອງເວລາບໍ່ພຽງແຕ່ຈະຊ່ວຍໃຫ້ທ່ານເຫັນຄວາມສຳຄັນຂອງການເຮັດສິ່ງທີ່ມີປະໂຫຍດເທົ່ານັ້ນ, ແຕ່ຍັງເປັນຈຸດເລີ່ມຕົ້ນຂອງການພັດທະນາຕົນເອງ ແລະ ຄວາມສຳເລັດໃນອະນາຄົດ. ເມື່ອເຮົາເຫັນວ່າເວລາເປັນສິ່ງທີ່ມີຄ່າທີ່ສຸດ, ເຮົາຈະເລີ່ມໃຊ້ທຸກຊ່ວງເວລາທີ່ມີຢູ່ໃຫ້ເກີດປະໂຫຍດສູງສຸດ, ບໍ່ວ່າຈະເປັນການຮຽນຮູ້ສິ່ງໃໝ່ໆ, ການເຮັດວຽກທີ່ສ້າງຄຸນຄ່າ ຫຼື ການໃຊ້ເວລາກັບຄົນທີ່ເຮົາຮັກຢ່າງເຕັມທີ່. ຄວນຈັດສັນເວລາຢ່າງມີປະສິດທິພາບດັ່ງນີ້. ໜຶ່ງ, ຕັ້ງເປົ້າໝາຍໃນແຕ່ລະມື້. ການຮູ້ວ່າເຮົາຕ້ອງເຮັດສິ່ງໃດໃນແຕ່ລະມື້ຈະຊ່ວຍໃຫ້ເຮົາມີທິດທາງ ແລະ ໃຊ້ເວລາຢ່າງມີປະສິດທິພາບ. ການວາງແຜນລ່ວງໜ້າຈະຊ່ວຍໃຫ້ເຮົາບໍ່ເສຍເວລາໄປກັບສິ່ງທີ່ບໍ່ສຳຄັນ ຫຼື ບໍ່ເປັນປະໂຫຍດ. ສອງ, ເຮັດສິ່ງທີ່ສຳຄັນທີ່ສຸດກ່ອນ. ເມື່ອເຮົາຮູ້ວ່າເວລາແຕ່ລະມື້ເປັນສິ່ງທີ່ສູນເສຍໄປຢ່າງຖາວອນ, ການຈັດລຳດັບຄວາມສຳຄັນຂອງວຽກຈະຊ່ວຍໃຫ້ເຮົາເຮັດສິ່ງທີ່ສຳຄັນ ແລະ ຈຳເປັນກ່ອນ ແລ້ວຈຶ່ງຄ່ອຍເຮັດສິ່ງອື່ນໆຕາມລຳດັບ. ສາມ, ຫຼີກລ່ຽງການຜັດວັນປະກັນພຸ່ງ. ການຜັດວັນປະກັນພຸ່ງເຮັດໃຫ້ເຮົາເສຍເວລາ ແລະ ຫຼຸດປະສິດທິພາບໃນການເຮັດວຽກ. ເມື່ອມີສິ່ງທີ່ຕ້ອງເຮັດ, ຈົ່ງລົງມືເຮັດທັນທີ, ຢ່າປ່ອຍໃຫ້ເວລາຜ່ານໄປໂດຍບໍ່ມີປະໂຫຍດ. ຫຼາຍເທື່ອທີ່ເຮົາເບິ່ງຂ້າມຄວາມສຳຄັນຂອງເວລາ ເພາະເຮົາບໍ່ເຄີຍໄດ້ຄຳນຶງເຖິງວ່າທຸກໆ 24 ຊົ່ວໂມງທີ່ຜ່ານໄປ ອາຍຸຂອງເຮົາຈະສັ້ນລົງ. ຖ້າເຮົາປ່ຽນມຸມມອງນີ້ ແລະ ເລີ່ມຮູ້ເຖິງຄວາມເປັນຈິງນີ້, ເຮົາຈະເບິ່ງເຫັນຄຸນຄ່າຂອງການໃຊ້ເວລາໃນຊີວິດປະຈຳວັນຫຼາຍຂຶ້ນ. ຈະບໍ່ມີມື້ໃດທີ່ປ່ອຍໃຫ້ຜ່ານໄປໂດຍບໍ່ໄດ້ເຮັດສິ່ງທີ່ມີຄຸນຄ່າ ແລະ ເຮົາຈະເລີ່ມສ້າງນິໄສທີ່ດີໃນການໃຊ້ເວລາໃຫ້ເກີດປະໂຫຍດສູງສຸດ. ໃຫ້ຄິດວ່າເວລາຄືການລົງທຶນ. ໃນທຸກໆຊົ່ວໂມງທີ່ເຮົາໃຊ້ໄປ, ເຮົາກຳລັງລົງທຶນເພື່ອອະນາຄົດຂອງຕົນເອງ. ຖ້າເຮົາໃຊ້ເວລາໄປກັບການຮຽນຮູ້, ການພັດທະນາທັກສະໃໝ່ໆ ຫຼື ການເຮັດວຽກທີ່ສ້າງຄຸນຄ່າ, ເຮົາກຳລັງລົງທຶນໃນອະນາຄົດທີ່ດີກວ່າ. ແຕ່ຖ້າເຮົາໃຊ້ເວລາໄປກັບສິ່ງທີ່ບໍ່ສ້າງປະໂຫຍດ, ເຊັ່ນ ການເບິ່ງໂຊຊຽວມີເດຍ ຫຼື ການເຮັດສິ່ງທີ່ບໍ່ສົ່ງຜົນດີໃນໄລຍະຍາວ, ເຮົາກຳລັງສູນເສຍໂອກາດໃນການພັດທະນາຕົນເອງ. ແນວຄິດຂໍ້ທີສີ່, ຈົ່ງໃຊ້ເວລາໃຫ້ຄືກັບຄົນສ່ວນນ້ອຍທີ່ປະສົບຄວາມສຳເລັດ. ບໍ່ວ່າທ່ານຈະເປັນໃຜ, ມີສະຖານະທາງສັງຄົມແບບໃດ ຫຼື ເສດຖະກິດຈະເປັນແນວໃດ, ແຕ່ສິ່ງທີ່ເຮັດໃຫ້ບາງຄົນປະສົບຄວາມສຳເລັດໃນຂະນະທີ່ບາງຄົນພັດລົ້ມເຫຼວ ບໍ່ໄດ້ຢູ່ທີ່ຈຳນວນເວລາ, ແຕ່ຢູ່ທີ່ວິທີການໃຊ້ເວລານັ້ນໃຫ້ເກີດປະໂຫຍດສູງສຸດ. ເວລາເປັນສິ່ງດຽວທີ່ບໍ່ສາມາດຊື້ ຫຼື ທົດແທນໄດ້. ມະຫາເສດຖີ ຫຼື ບຸກຄົນທຳມະດາມີເວລາເທົ່າກັນ, ແຕ່ຄວາມຕ່າງກັນລະຫວ່າງຜູ້ທີ່ປະສົບຄວາມສຳເລັດກັບຄົນທົ່ວໄປຄືການຈັດການເວລາຢ່າງຊານສະຫຼາດ. ຄົນສຳເລັດຈະໃຊ້ເວລາທຸກວິນາທີໄປກັບການເຮັດສິ່ງທີ່ມີຄຸນຄ່າ, ເຊິ່ງເປັນການສ້າງໂອກາດໃຫ້ຕົນເອງໃນອະນາຄົດ, ໃນຂະນະທີ່ຄົນສ່ວນໃຫຍ່ມັກໃຊ້ເວລາໝົດໄປກັບສິ່ງທີ່ບໍ່ສຳຄັນ, ເຊັ່ນ ການເຮັດກິດຈະກຳທີ່ບໍ່ມີຜົນຕໍ່ເປົ້າໝາຍຂອງຕົນເອງ. ຄົນສ່ວນນ້ອຍທີ່ປະສົບຄວາມສຳເລັດບໍ່ໄດ້ມີຄວາມພິເສດໃດໆຫຼາຍໄປກວ່າຄົນທົ່ວໄປເລີຍ, ແຕ່ສິ່ງທີ່ເຮັດໃຫ້ພວກເຂົາແຕກຕ່າງຄືການໃຊ້ເວລາທີ່ມີໃຫ້ເກີດປະໂຫຍດສູງສຸດ. ພວກເຂົາຮູ້ວ່າແຕ່ລະມື້ຄືໂອກາດໃນການພັດທະນາ ແລະ ເຕີບໃຫຍ່, ຈຶ່ງໃຫ້ຄວາມສຳຄັນກັບການເຮັດວຽກ, ການຮຽນຮູ້ ແລະ ການພັດທະນາທັກສະ. ຄົນປະສົບຄວາມສຳເລັດຈະເບິ່ງວ່າສິ່ງໃດເປັນສິ່ງທີ່ສຳຄັນທີ່ສຸດ ໃນແຕ່ລະມື້ ແລະ ຈັດການເຮັດສິ່ງນັ້ນໃຫ້ສຳເລັດກ່ອນ. ການວາງແຜນໃນແຕ່ລະມື້ຊ່ວຍໃຫ້ເຮົາມີທິດທາງ ແລະ ບໍ່ເສຍເວລາໄປກັບສິ່ງທີ່ບໍ່ຈຳເປັນ. ແທນທີ່ຈະໃຊ້ເວລາໄປກັບການພັກຜ່ອນທີ່ບໍ່ສ້າງປະໂຫຍດ, ຄົນສຳເລັດຈະໃຊ້ເວລາໃນການອ່ານໜັງສື, ຟັງພອດແຄສ ຫຼື ຮຽນຮູ້ທັກສະໃໝ່ໆ. ຄົນສ່ວນໃຫຍ່ມັກຄິດວ່າເຮົາຍັງມີເວລາເຫຼືອເຟືອ, ຈຶ່ງຜັດວັນປະກັນພຸ່ງໄປເລື້ອຍໆ, ເຮັດໃຫ້ເປົ້າໝາຍບໍ່ໄດ້ຖືກເຕີມເຕັມ. ແຕ່ຄົນສຳເລັດຈະບໍ່ລໍຖ້າໃຫ້ເວລາຜ່ານໄປ, ພວກເຂົາຈະເລີ່ມລົງມືເຮັດໃນທັນທີ, ເພາະພວກເຂົາຮູ້ດີວ່າເມື່ອເວລາຜ່ານໄປ, ພະລັງງານ ແລະ ໂອກາດກໍຈະຫຼຸດລົງຕາມໄປນຳ. ການຮູ້ຈັກໃຊ້ເວລາທີ່ມີຢູ່ໃນການເຮັດສິ່ງທີ່ມີປະໂຫຍດ ເຮັດໃຫ້ພວກເຂົາກ້າວໄປຂ້າງໜ້າໄວຂຶ້ນ. ການບໍລິຫານເວລາບໍ່ແມ່ນແຕ່ເຮັດວຽກໜັກ, ແຕ່ຄືການໃຊ້ເວລາໃຫ້ຕົງກັບເປົ້າໝາຍຂອງຊີວິດ. ຫາກທ່ານຕ້ອງການປະສົບຄວາມສຳເລັດເຊັ່ນດຽວກັບຄົນສ່ວນນ້ອຍທີ່ເຮັດໄດ້, ທ່ານຈະຕ້ອງເລືອກເຮັດໃນສິ່ງທີ່ຄົນສ່ວນໃຫຍ່ບໍ່ເຄີຍເຮັດ, ເຊັ່ນ ສິ່ງທີ່ສ້າງຄຸນຄ່າໃຫ້ກັບຕົນເອງໃນໄລຍະຍາວ, ບໍ່ວ່າຈະເປັນການຝຶກທັກສະໃໝ່ໆ, ການເຮັດວຽກທີ່ສຳຄັນຕໍ່ອະນາຄົດ ຫຼື ການພັດທະນາສຸຂະພາບຮ່າງກາຍ ແລະ ຈິດໃຈ. ຄວາມສຳເລັດໃນຊີວິດຂຶ້ນຢູ່ກັບວ່າເຮົາຈະເລືອກໃຊ້ເວລາແນວໃດ. ຄົນສ່ວນນ້ອຍທີ່ປະສົບຄວາມສຳເລັດມັກຈະໃຊ້ເວລາໃນການເຮັດສິ່ງທີ່ມີປະໂຫຍດ ແລະ ສ້າງຄຸນຄ່າໃຫ້ກັບຕົນເອງ. ພວກເຂົາຮູ້ຈັກຈັດການເວລາໃຫ້ເໝາະສົມ, ຈັດລຳດັບຄວາມສຳຄັນ ແລະ ບໍ່ຢຸດທີ່ຈະຮຽນຮູ້. ຈົ່ງປ່ຽນແປງວິທີໃຊ້ເວລາຂອງທ່ານ, ແລ້ວທ່ານຈະເລີ່ມເຫັນຄວາມປ່ຽນແປງທີ່ນຳໄປສູ່ຄວາມສຳເລັດ. ແນວຄິດຂໍ້ທີຫ້າ, ຢ່າລືມໃຊ້ເວລາເພື່ອຄວາມສຸກໃນຊີວິດ. ການບໍລິຫານເວລາໃຫ້ເກີດປະໂຫຍດສູງສຸດບໍ່ແມ່ນພຽງແຕ່ການມຸ່ງສູ່ຄວາມສຳເລັດໃນຊີວິດຢ່າງດຽວ, ແຕ່ຍັງລວມເຖິງການໃຊ້ເວລາເພື່ອສ້າງຄວາມສຸກ ແລະ ຄວາມເພິ່ງພໍໃຈໃນຊີວິດນຳ. ທັງສອງສິ່ງນີ້ຕ້ອງຢູ່ຮ່ວມກັນຢ່າງສົມດຸນ, ເພາະຖ້າເຮົາມຸ່ງໝັ້ນແຕ່ຄວາມສຳເລັດຈົນລືມຄວາມສຸກຂອງຕົນເອງ, ສຸດທ້າຍຊີວິດຈະຂາດຄວາມສົມບູນ. ຄວາມສຳເລັດໃນຊີວິດຄືເປົ້າໝາຍທີ່ຫຼາຍຄົນຕ້ອງການ, ບໍ່ວ່າຈະເປັນການມີອາຊີບທີ່ໝັ້ນຄົງ, ມີລາຍໄດ້ທີ່ດີ ຫຼື ສ້າງຊື່ສຽງ ແລະ ຄວາມສຳເລັດທາງສັງຄົມ. ແຕ່ ຕ່ຄວາມສຳເລັດເຫຼົ່ານີ້ຈະບໍ່ມີຄວາມໝາຍຫາກປາສະຈາກຄວາມສຸກ. ເມື່ອເຮົາລົງມືເຮັດວຽກໜັກເພື່ອເປົ້າໝາຍ ແຕ່ບໍ່ຮູ້ຈັກໃຊ້ເວລາກັບຕົນເອງໃນການພັກຜ່ອນ ຫຼື ເຮັດສິ່ງທີ່ຮັກ, ຊີວິດອາດຈະຮູ້ສຶກວ່າງເປົ່າ ແລະ ເມື່ອຍລ້າ. ໃນທາງກັບກັນ, ການມີຄວາມສຸກແຕ່ຂາດເປົ້າໝາຍ ແລະ ຄວາມສຳເລັດທີ່ຊັດເຈນ ອາດເຮັດໃຫ້ຊີວິດຂາດການພັດທະນາ ແລະ ບໍ່ກ້າວໜ້າ. ດັ່ງນັ້ນ, ການໃຊ້ເວລາເພື່ອສ້າງສົມດຸນລະຫວ່າງຄວາມສຳເລັດ ແລະ ຄວາມສຸກ ຄືກຸນແຈສູ່ຊີວິດທີ່ເຕັມໄປດ້ວຍຄຸນຄ່າ ແລະ ຄວາມເພິ່ງພໍໃຈ. ການໃຊ້ເວລາໃຫ້ຖືກຕ້ອງບໍ່ໄດ້ໝາຍເຖິງການເຮັດວຽກໜັກຕະຫຼອດເວລາ, ແຕ່ໝາຍເຖິງການຮູ້ຈັກແບ່ງເວລາໃຫ້ເໝາະສົມ. ເຮົາຄວນໃຫ້ເວລາກັບວຽກທີ່ສ້າງຄວາມກ້າວໜ້າໃນຊີວິດ, ການເຮັດວຽກທີ່ສຳຄັນ ແລະ ພັດທະນາຕົນເອງ. ສິ່ງເຫຼົ່ານີ້ເປັນພື້ນຖານໃນການສ້າງຄວາມສຳເລັດໃນອະນາຄົດ, ແຕ່ຄວນເຮັດຢ່າງມີປະສິດທິພາບ ແລະ ບໍ່ລະເລີຍເລື່ອງສຸຂະພາບຈິດ ແລະ ຮ່າງກາຍ. ເວລາທີ່ໃຊ້ໃນການພັກຜ່ອນ ແລະ ເຮັດສິ່ງທີ່ມັກກໍມີຄວາມສຳຄັນບໍ່ແພ້ກັນ, ບໍ່ວ່າຈະເປັນການໃຊ້ເວລາກັບຄອບຄົວ, ການອອກກຳລັງກາຍ, ການເດີນທາງທ່ອງທ່ຽວ ຫຼື ເຮັດງານອະດິເລກ. ສິ່ງເຫຼົ່ານີ້ຈະຊ່ວຍໃຫ້ເຮົາຮູ້ສຶກຜ່ອນຄາຍ ແລະ ເຕີມເຕັມພະລັງງານໃນການເຮັດວຽກຕໍ່ໄປ. ຫາກທ່ານພົບວ່າຕົນເອງຍັງບໍ່ປະສົບຄວາມສຳເລັດຕາມທີ່ຄາດຫວັງ ຫຼື ບໍ່ມີຄວາມສຸກໃນຊີວິດປະຈຳວັນ, ນັ້ນອາດເປັນສັນຍານທີ່ບອກວ່າທ່ານກຳລັງໃຊ້ເວລາຢ່າງບໍ່ຖືກຕ້ອງ. ບໍ່ວ່າຄວາມສຳເລັດຕ້ອງການຄວາມທຸ່ມເທ, ແຕ່ການເຮັດວຽກຫຼາຍເກີນໄປຈົນຂາດສົມດຸນກັບຄວາມສຸກກໍຈະເຮັດໃຫ້ທ່ານໝົດພະລັງງານ. ການພັກຜ່ອນ ແລະ ເຮັດກິດຈະກຳທີ່ສ້າງຄວາມສຸກເປັນສິ່ງທີ່ສຳຄັນ, ແຕ່ຖ້າເຮັດຫຼາຍເກີນໄປຈົນຂາດການພັດທະນາຕົນເອງ ແລະ ບໍ່ມຸ່ງໝັ້ນໃນການເຮັດວຽກທີ່ມີຄວາມໝາຍ, ທ່ານອາດບໍ່ສາມາດກ້າວໄປສູ່ຄວາມສຳເລັດໄດ້. ເຄັດລັບໃນການສ້າງສົມດຸນລະຫວ່າງຄວາມສຳເລັດ ແລະ ຄວາມສຸກ. ໜຶ່ງ, ວາງແຜນ ແລະ ຈັດສັນເວລາ. ໃຊ້ເວລາໃນການວາງແຜນລ່ວງໜ້າວ່າທ່ານຈະເຮັດສິ່ງໃດໃນແຕ່ລະມື້ ຫຼື ອາທິດ, ທັງວຽກທີ່ຕ້ອງເຮັດ ແລະ ເວລາສຳລັບການພັກຜ່ອນ, ເຮັດໃຫ້ທ່ານມີເວລາເຮັດທຸກຢ່າງໄດ້ຢ່າງສົມດຸນ. ສອງ, ເຮັດສິ່ງທີ່ຮັກຄວບຄູ່ກັບການພັດທະນາຕົນເອງ. ຫາກທ່ານສາມາດລວມສິ່ງທີ່ທ່ານຮັກເຂົ້າກັບວຽກທີ່ເຮັດໄດ້ ເຊັ່ນ ເຮັດວຽກທີ່ມັກ ຫຼື ພັດທະນາທັກສະທີ່ສົນໃຈ, ຈະຊ່ວຍສ້າງທັງຄວາມສຸກ ແລະ ຄວາມສຳເລັດໃນເວລາດຽວກັນ. ສາມ, ຢຸດພັກເມື່ອຮູ້ສຶກເມື່ອຍລ້າ. ຫາກທ່ານເຮັດວຽກໜັກຈົນຮູ້ສຶກເມື່ອຍ, ຄວນໃຫ້ເວລາພັກຜ່ອນ ແລະ ຟື້ນຟູພະລັງງານ. ການພັກຜ່ອນທີ່ດີຈະຊ່ວຍໃຫ້ທ່ານມີປະສິດທິພາບໃນການເຮັດວຽກຫຼາຍຂຶ້ນ. ແນວຄິດຂໍ້ທີຫົກ. ສາມສິ່ງທີ່ທ່ານຈະຕ້ອງຮຽນຮູ້. ໃນຊີວິດຂອງຄົນເຮົາມີຫຼາຍປັດໄຈທີ່ສົ່ງຜົນຕໍ່ຄວາມສຸກ, ຄວາມສຳເລັດ ແລະ ຄວາມສົມດຸນ, ແຕ່ສາມສິ່ງສຳຄັນທີ່ທ່ານຕ້ອງຮຽນຮູ້ເພື່ອພັດທະນາ ແລະ ຈັດການຊີວິດຢ່າງມີປະສິດທິພາບໄດ້ແກ່ ການຈັດການກັບຄວາມວຸ່ນວາຍ ແລະ ຄວາມຄຽດ, ການໃຊ້ເວລາວ່າງໃຫ້ເກີດປະໂຫຍດ ແລະ ການເລັ່ງຄວາມສຳເລັດໂດຍບໍ່ເສຍທັງຊີວິດໄປກັບການພະຍາຍາມ. ເຮົາມາເລີ່ມກັນທີ່ສິ່ງທຳອິດ. ໜຶ່ງ, ຈັດການຊີວິດທີ່ວຸ່ນວາຍ ແລະ ເຄັ່ງຄຽດໃຫ້ມີເວລາຜ່ອນຄາຍຫຼາຍຂຶ້ນ. ຊີວິດປະຈຳວັນຂອງເຮົາມັກເຕັມໄປດ້ວຍວຽກທີ່ຕ້ອງເຮັດ, ການຈັດການເລື່ອງຕ່າງໆ ແລະ ການຕອບສະໜອງຄວາມຕ້ອງການຂອງຄົນອ້ອມຂ້າງ ເຮັດໃຫ້ເຮົາອາດຮູ້ສຶກວ່າບໍ່ມີເວລາພຽງພໍໃນການພັກຜ່ອນ. ການຈັດການກັບຄວາມວຸ່ນວາຍ ແລະ ເຄັ່ງຄຽດຕ້ອງອາໄສການວາງແຜນ ແລະ ການຄວບຄຸມຕົນເອງ. ການຈັດເຮັດຕາຕະລາງ ຫຼື ແຜນການເຮັດວຽກທີ່ຊັດເຈນຈະຊ່ວຍຫຼຸດຄວາມວຸ່ນວາຍໄດ້ຢ່າງຫຼາຍ ໂດຍການແບ່ງເວລາໃຫ້ກັບວຽກສຳຄັນ ແລະ ເວລາສຳລັບພັກຜ່ອນ, ເຮັດໃຫ້ເຮົາຮູ້ວ່າຈະຕ້ອງເຮັດສິ່ງໃດ ແລະ ເຮັດຕອນໃດ. ບໍ່ແມ່ນທຸກວຽກຈຳເປັນຕ້ອງເຮັດທັນທີ. ຮຽນຮູ້ທີ່ຈະຈັດລຳດັບຄວາມສຳຄັນໃນສິ່ງທີ່ຕ້ອງເຮັດກ່ອນ. ວຽກທີ່ສາມາດເລື່ອນອອກໄປ ຫຼື ເປັນວຽກສຳຮອງ ຄວນຖືກຈັດການເມື່ອສຳເລັດວຽກທີ່ສຳຄັນແລ້ວ. ກິດຈະກຳເຊັ່ນ ການນັ່ງສະມາທິ, ຝຶກໂຍຄະ ຫຼື ການອອກກຳລັງກາຍເບົາໆ ເປັນວິທີທີ່ດີໃນການຫຼຸດຄວາມຄຽດ ແລະ ສ້າງສະມາທິໃຫ້ກັບຕົນເອງ. ສອງ, ຫາກວ່າທ່ານມີເວລາຫຼາຍເກີນໄປ ຈະໃຊ້ມັນໃຫ້ເກີດປະໂຫຍດໄດ້ແນວໃດ? ການມີເວລາວ່າງຫຼາຍເປັນສິ່ງທີ່ຫຼາຍຄົນປາດຖະໜາ, ແຕ່ຖ້າບໍ່ມີການໃຊ້ເວລາທີ່ເໝາະສົມ, ເວລາວ່າງກໍອາດຈະເສຍໄປຢ່າງບໍ່ມີປະໂຫຍດ. ການໃຊ້ເວລາວ່າງໃຫ້ມີປະໂຫຍດບໍ່ພຽງແຕ່ຊ່ວຍເພີ່ມຄຸນຄ່າໃຫ້ກັບຊີວິດ, ແຕ່ຍັງຊ່ວຍພັດທະນາຕົນເອງໄດ້ອີກນຳ. ການໃຊ້ເວລາວ່າງເພື່ອຮຽນຮູ້ທັກສະໃໝ່ໆ ເຊັ່ນ ການຝຶກພາສາ, ການຮຽນອອນລາຍ ຫຼື ການຝຶກເຮັດອາຫານ ເປັນວິທີທີ່ດີໃນການໃຊ້ເວລາວ່າງໃຫ້ເກີດປະໂຫຍດ. ໃຊ້ເວລາໃນການເບິ່ງແຍງສຸຂະພາບຂອງຕົນເອງຜ່ານການອອກກຳລັງກາຍ, ການນັ່ງສະມາທິ ຫຼື ການກິນອາຫານທີ່ດີຕໍ່ສຸຂະພາບ ເຮັດໃຫ້ທ່ານມີຮ່າງກາຍ ແລະ ຈິດໃຈທີ່ເຂັ້ມແຂງ, ພ້ອມຮັບມືກັບຄວາມທ້າທາຍ. ງານອະດິເລກທີ່ໃຫ້ທັງຄວາມມ່ວນຊື່ນ ແລະ ສ້າງຄຸນຄ່າ ເຊັ່ນ ການຂຽນ, ການແຕ້ມຮູບພາບ, ການເຮັດສວນ ຫຼື ການສ້າງງານຝີມື ເປັນວິທີທີ່ຊ່ວຍໃຫ້ທ່ານໃຊ້ເວລາວ່າງຢ່າງຄຸ້ມຄ່າ ແລະ ສ້າງຜົນງານທີ່ພູມໃຈ. ສາມ, ຫາກທ່ານຢາກປະສົບຄວາມສຳເລັດໄວຂຶ້ນໂດຍບໍ່ເສຍເວລາຕະຫຼອດຊີວິດ, ທ່ານຕ້ອງເຮັດແນວໃດ? ຫຼາຍຄົນມັກຈະຄິດວ່າການປະສົບຄວາມສຳເລັດຕ້ອງໃຊ້ເວລາດົນ, ແຕ່ຄວາມເປັນຈິງແລ້ວທ່ານສາມາດເລັ່ງຄວາມສຳເລັດໄດ້ໂດຍການເຮັດສິ່ງທີ່ຖືກຕ້ອງໃນເວລາທີ່ເໝາະສົມ. ການເຂົ້າໃຈແນວທາງທີ່ຖືກຕ້ອງ ແລະ ປັບປ່ຽນວິທີການເຮັດວຽກຂອງທ່ານຄືກຸນແຈສຳຄັນ. ເຊັ່ນ ການມີເປົ້າໝາຍທີ່ຊັດເຈນເປັນສິ່ງທີ່ສຳຄັນທີ່ສຸດສຳລັບການເລັ່ງຄວາມສຳເລັດ, ເພາະມັນເຮັດໃຫ້ທ່ານຮູ້ວ່າທ່ານຕ້ອງການສິ່ງໃດ ແລະ ຄວນເດີນໜ້າແນວໃດເພື່ອໄປເຖິງຈຸດນັ້ນ. ການຕັ້ງເປົ້າໝາຍໄລຍະສັ້ນ ແລະ ໄລຍະຍາວຈະຊ່ວຍໃຫ້ທ່ານກ້າວໄປໃນທິດທາງທີ່ຖືກຕ້ອງ. ແທນທີ່ຈະເຮັດວຽກໜັກໂດຍບໍ່ມີທິດທາງ, ລອງປັບໃຫ້ການເຮັດວຽກຂອງທ່ານມີປະສິດທິພາບຫຼາຍຂຶ້ນ ໂດຍການໃຊ້ເວລາ ແລະ ຊັບພະຍາກອນຢ່າງຄຸ້ມຄ່າ. ໃຊ້ເຄື່ອງມື ຫຼື ເທັກນິກທີ່ຊ່ວຍໃຫ້ທ່ານເຮັດວຽກໄດ້ໄວຂຶ້ນ, ເຊັ່ນ ການໃຊ້ເທັກໂນໂລຊີ, ການວາງແຜນວຽກເປັນຂັ້ນຕອນ, ການອ່ານໜັງສື, ການເຂົ້າຮ່ວມງານສຳມະນາຕ່າງໆ ຫຼື ການຮຽນຮູ້ຈາກຄົນທີ່ປະສົບຄວາມສຳເລັດໃນສາຂາທີ່ທ່ານສົນໃຈ ຈະຊ່ວຍໃຫ້ທ່ານໄດ້ຮັບແນວທາງ ແລະ ຄວາມຮູ້ທີ່ມີຄຸນຄ່າ, ເຊິ່ງຈະຊ່ວຍໃຫ້ທ່ານປະສົບຄວາມສຳເລັດໄດ້ໄວຂຶ້ນ. ແນວຄິດຂໍ້ທີ 7 ການຂຽນລາຍການສິ່ງທີ່ຕ້ອງເຮັດໃນແຕ່ລະມື້. ການມີຊີວິດທີ່ເຕັມໄປດ້ວຍໜ້າທີ່ການງານຕ່າງໆ ອາດເຮັດໃຫ້ເຮົາຮູ້ສຶກຫຼົງລືມ ຫຼື ພາດການເຮັດສິ່ງສຳຄັນໄປ. ການຂຽນລາຍການສິ່ງທີ່ຕ້ອງເຮັດໃນແຕ່ລະມື້ ຖືເປັນເຄື່ອງມືທີ່ດີທີ່ສຸດໃນການເຕືອນຄວາມຈື່ຈຳ, ຊ່ວຍໃຫ້ທ່ານສາມາດຈົດຈຳ ແລະ ຈັດການວຽກຕ່າງໆໄດ້ຢ່າງມີລະບົບ. ການຂຽນລາຍການສິ່ງທີ່ຕ້ອງເຮັດບໍ່ພຽງແຕ່ຊ່ວຍໃຫ້ທ່ານບໍ່ລືມສິ່ງທີ່ຕ້ອງເຮັດ, ແຕ່ຍັງຊ່ວຍໃຫ້ທ່ານຈັດການວຽກຕ່າງໆໄດ້ຢ່າງມີລະບົບ. ການເຫັນວຽກທັງໝົດທີ່ທ່ານຕ້ອງເຮັດໃນແຕ່ລະມື້ຈະເຮັດໃຫ້ທ່ານສາມາດວາງແຜນ ແລະ ຈັດການເວລາໄດ້ດີຍິ່ງຂຶ້ນ. ນອກຈາກນີ້, ການຈັດເຮັດລາຍການຍັງຊ່ວຍຫຼຸດຄວາມຄຽດທີ່ມາຈາກການຢ້ານວ່າຈະລືມສິ່ງສຳຄັນ. ບໍ່ແມ່ນວ່າທຸກວຽກມີຄວາມສຳຄັນ ຫຼື ເລັ່ງດ່ວນເທົ່າກັນ, ດັ່ງນັ້ນ, ການຂຽນລາຍການສິ່ງທີ່ຕ້ອງເຮັດໃນແຕ່ລະມື້ບໍ່ຄວນເປັນພຽງແຕ່ການຈັດວຽກທັງໝົດທີ່ຕ້ອງເຮັດ, ແຕ່ຄວນຈັດລຳດັບຄວາມສຳຄັນ ແລະ ຄວາມເລັ່ງດ່ວນຂອງແຕ່ລະວຽກອີກນຳ. ໜຶ່ງ ວຽກທີ່ສຳຄັນ ແລະ ເລັ່ງດ່ວນ. ຄວນເຮັດວຽກເຫຼົ່ານີ້ກ່ອນສະເໝີ, ເພາະວຽກທີ່ສຳຄັນ ແລະ ເລັ່ງດ່ວນອາດສົ່ງຜົນກະທົບຕໍ່ເປົ້າໝາຍ ແລະ ຊີວິດຂອງທ່ານໂດຍກົງ. ສອງ ວຽກສຳຄັນແຕ່ບໍ່ເລັ່ງດ່ວນ. ຄວນຈັດເວລາໃຫ້ພຽງພໍສຳລັບວຽກເຫຼົ່ານີ້, ເນື່ອງຈາກວຽກສຳຄັນຈະເປັນວຽກທີ່ສົ່ງຜົນຕໍ່ຄວາມສຳເລັດໃນໄລຍະຍາວ. ສາມ ວຽກບໍ່ສຳຄັນແຕ່ເລັ່ງດ່ວນ. ຄວນຈັດການໃຫ້ໄວທີ່ສຸດ ຫາກສາມາດເຮັດໄດ້ ຫຼື ພິຈາລະນາມອບໝາຍໃຫ້ຄົນອື່ນເຮັດແທນຫາກເປັນໄປໄດ້. ສີ່ ວຽກທີ່ບໍ່ສຳຄັນ ແລະ ບໍ່ເລັ່ງດ່ວນ. ອາດພິຈາລະນາຕັດອອກ ຫຼື ເລື່ອນອອກໄປໄດ້ໃນບາງເທື່ອ. ວິທີການຂຽນລາຍການສິ່ງທີ່ຕ້ອງເຮັດໃນແຕ່ລະມື້ໃຫ້ມີປະສິດທິພາບຄື ໜຶ່ງ ເລີ່ມຕົ້ນມື້ໃໝ່ດ້ວຍການຂຽນລາຍການ, ສອງ ໃຊ້ເວລາລຽງລຳດັບຄວາມສຳຄັນ, ສາມ ຢ່າຂຽນວຽກຫຼາຍເກີນໄປ, ສີ່ ທົບທວນ ແລະ ປັບປຸງທຸກໆມື້. ແນວຄິດຂໍ້ທີ 8 ເລືອກເວລາທີ່ດີທີ່ສຸດໃນການເຮັດສິ່ງຕ່າງໆ. ການເລືອກເວລາທີ່ດີທີ່ສຸດໃນການເຮັດສິ່ງຕ່າງໆ ເປັນປັດໄຈທີ່ສຳຄັນທີ່ຊ່ວຍໃຫ້ທ່ານບໍລິຫານເວລາໄດ້ຢ່າງມີປະສິດທິພາບ, ໂດຍສະເພາະສຳລັບຄົນທີ່ຮູ້ຕົວວ່າອາດເຮັດວຽກໄດ້ຊ້າກວ່າເວລາທີ່ວາງແຜນໄວ້. ການເລືອກເວລາທີ່ເໝາະສົມສຳລັບການເຮັດວຽກຈະຊ່ວຍເພີ່ມປະສິດທິພາບ ແລະ ຫຼຸດຄວາມຄຽດໃນການຈັດການວຽກ. ເລືອກເວລາທີ່ທ່ານເຮັດວຽກໄດ້ດີທີ່ສຸດ. ແຕ່ລະຄົນມີຊ່ວງເວລາທີ່ຕົນເອງເຮັດວຽກໄດ້ດີທີ່ສຸດ, ອາດເປັນຊ່ວງຕອນເຊົ້າ ຫຼື ຕອນບ່າຍ, ຂຶ້ນຢູ່ກັບຈັງຫວະຮ່າງກາຍ ແລະ ສະພາບຈິດໃຈ. ການເລືອກຊ່ວງເວລາທີ່ທ່ານມີພະລັງງານ ແລະ ສະມາທິສູງສຸດ ຈະຊ່ວຍໃຫ້ທ່ານເຮັດວຽກໄດ້ມີປະສິດທິພາບຫຼາຍຂຶ້ນ, ຫຼຸດການເສຍເວລາ ແລະ ຄວາມເມື່ອຍລ້າໂດຍບໍ່ຈຳເປັນ. ເລືອກເວລາທີ່ປັດໄຈອື່ນໆເອື້ອອຳນວຍ. ການຈັດການເວລາໃຫ້ເໝາະສົມບໍ່ໄດ້ຂຶ້ນຢູ່ກັບທ່ານພຽງຢ່າງດຽວ, ແຕ່ຍັງກ່ຽວກັບປັດໄຈພາຍນອກ ເຊັ່ນ ເວລາທີ່ຄົນອື່ນບໍ່ລົບກວນ ຫຼື ຊ່ວງເວລາທີ່ທ່ານສາມາດເຂົ້າເຖິງແຫຼ່ງຂໍ້ມູນ ຫຼື ອຸປະກອນທີ່ຕ້ອງການໄດ້ຢ່າງງ່າຍດາຍ. ການເລືອກເວລາທີ່ມີປັດໄຈຕ່າງໆເອື້ອອຳນວຍຈະຊ່ວຍໃຫ້ທ່ານເຮັດວຽກໄດ້ໄວຂຶ້ນ ແລະ ມີປະສິດທິພາບຫຼາຍຂຶ້ນ. ການວາງແຜນເລືອກເວລາທີ່ດີທີ່ສຸດສຳລັບການເຮັດວຽກຈຶ່ງເປັນວິທີໜຶ່ງທີ່ຊ່ວຍໃຫ້ທ່ານໃຊ້ເວລາໄດ້ຢ່າງຄຸ້ມຄ່າ ແລະ ມີປະສິດທິພາບທີ່ສຸດ. ແນວຄິດຂໍ້ທີ 9 ການກຽມຄວາມພ້ອມລ່ວງໜ້າໂດຍການວາງແຜນ. ການກຽມຄວາມພ້ອມລ່ວງໜ້າເປັນຂັ້ນຕອນທີ່ສຳຄັນໃນການເຮັດວຽກໃຫ້ມີປະສິດທິພາບ ແລະ ສຳເລັດຕາມກຳນົດເວລາ. ການວາງແຜນ ແລະ ກຳນົດລາຍລະອຽດຂອງວຽກງານທີ່ຕ້ອງເຮັດຢ່າງຊັດເຈນ ຈະຊ່ວຍໃຫ້ທ່ານຈັດການວຽກໄດ້ງ່າຍຂຶ້ນ ແລະ ຫຼຸດຄວາມຜິດພາດລົງ. ການວາງແຜນ ແລະ ກຳນົດລາຍລະອຽດຂອງວຽກໃຫ້ຊັດເຈນ ຄືການມີແຜນວຽກທີ່ຊັດເຈນ ເປັນຄືແຜນທີ່ນຳທາງໃຫ້ທ່ານຍ່າງຕາມເປົ້າໝາຍທີ່ແນ່ນອນ ແລະ ລຳດັບຂັ້ນຕອນທີ່ຊັດເຈນຈະຊ່ວຍໃຫ້ທ່ານຮູ້ວ່າຕ້ອງເຮັດສິ່ງໃດ, ເຮັດໃຫ້ທ່ານສາມາດຈັດການວຽກທີ່ຕ້ອງເຮັດໄດ້ຢ່າງມີລະບຽບ, ຫຼຸດຄວາມສັບສົນ ແລະ ສາມາດຈັດການກັບອຸປະສັກທີ່ອາດເກີດຂຶ້ນໄດ້ດີຍິ່ງຂຶ້ນ. ຈົດບັນທຶກສິ່ງສຳຄັນໄວ້ເພື່ອຊ່ວຍໃຫ້ບໍ່ລືມ. ການຈົດບັນທຶກສິ່ງທີ່ຕ້ອງເຮັດ ຫຼື ໄອເດຍສຳຄັນຈະຊ່ວຍໃຫ້ທ່ານບໍ່ພາດຂໍ້ມູນສຳຄັນໃນລະຫວ່າງຂະບວນການເຮັດວຽກ. ປຶ້ມບັນທຶກໃນການຈັດການວຽກງານສາມາດຊ່ວຍຈັດລະບຽບຄວາມຄິດ ແລະ ຊ່ວຍເຕືອນທີ່ທ່ານອາດລືມເມື່ອເວລາຜ່ານໄປ. ກຽມຄວາມພ້ອມລ່ວງໜ້າເທົ່າກັບວຽກສຳເລັດໄວຂຶ້ນ. ຍິ່ງທ່ານກຽມຕົວໄວ້ຫຼາຍເທົ່າໃດ ກໍຍິ່ງຊ່ວຍໃຫ້ທ່ານເຮັດວຽກໄດ້ໄວ ແລະ ມີປະສິດທິພາບຫຼາຍຂຶ້ນ. ການກຽມພ້ອມຍັງຊ່ວຍໃຫ້ທ່ານຫຼີກລ່ຽງຄວາມຄຽດທີ່ອາດເກີດຂຶ້ນຈາກການເຮັດວຽກທີ່ບໍ່ເປັນລະບົບ ຫຼື ການເລັ່ງດ່ວນໃນວິນາທີສຸດທ້າຍ. ການກຽມຕົວ ແລະ ວາງແຜນລ່ວງໜ້າບໍ່ພຽງແຕ່ຊ່ວຍໃຫ້ທ່ານເຮັດວຽກໄດ້ດີຂຶ້ນ, ແຕ່ຍັງເຮັດໃຫ້ທ່ານມີເວລາເຫຼືອສຳລັບການພັກຜ່ອນ ຫຼື ການເຮັດສິ່ງອື່ນໆໃນຊີວິດອີກດ້ວຍ. ແນວຄິດຂໍ້ທີ 10 ການເຮັດວຽກແຂ່ງຂັນກັບເວລາ. ໜຶ່ງໃນວິທີທີ່ມີປະສິດທິພາບໃນການເຮັດວຽກໃຫ້ສຳເລັດໃນເວລາທີ່ສັ້ນລົງ ຄືການເຮັດວຽກແຂ່ງກັບເວລາ, ເຊິ່ງໝາຍເຖິງການຕັ້ງເປົ້າໝາຍໃນການເຮັດວຽກໃຫ້ສຳເລັດໄວກວ່າທີ່ກຳນົດ ຫຼື ໃຊ້ເວລາໃຫ້ນ້ອຍທີ່ສຸດເທົ່າທີ່ຈະເປັນໄປໄດ້. ເທັກນິກນີ້ບໍ່ພຽງຊ່ວຍໃຫ້ທ່ານເຮັດວຽກສຳເລັດຕາມກຳນົດເວລາ, ແຕ່ຍັງເປັນການທ້າທາຍຕົນເອງ ແລະ ພັດທະນາທັກສະໃນການຈັດການເວລາຢ່າງຫຼາຍ. ເຮັດວຽກແຂ່ງກັບເວລາຊ່ວຍທ່ານໄດ້ດັ່ງນີ້: ໜຶ່ງ, ເສີມສ້າງການຈັດການເວລາ. ການເຮັດວຽກແຂ່ງກັບເວລາຈະເຮັດໃຫ້ທ່ານຕ້ອງຈັດລຳດັບຄວາມສຳຄັນຂອງວຽກໄດ້ດີຂຶ້ນ ແລະ ກຳນົດຂອບເຂດຂອງເວລາສຳລັບແຕ່ລະຂັ້ນຕອນ, ເຮັດໃຫ້ທ່ານສາມາດເຮັດວຽກໄດ້ຢ່າງມີປະສິດທິພາບ ແລະ ບໍ່ສູນເສຍເວລາໄປກັບວຽກທີ່ບໍ່ສຳຄັນ. ສອງ, ເພີ່ມການກະຕືລືລົ້ນ. ການເຮັດວຽກໃນກອບເວລາທີ່ຈຳກັດເປັນການທ້າທາຍຕົນເອງ, ຊ່ວຍກະຕຸ້ນໃຫ້ທ່ານມີຄວາມມຸ່ງໝັ້ນໃນການເຮັດວຽກ ແລະ ເກີດຄວາມກະຕືລືລົ້ນທີ່ຈະເຮັດວຽກໃຫ້ສຳເລັດໄວຂຶ້ນ, ແຕ່ກໍຍັງຄົງຄຸນນະພາບ ແລະ ມາດຕະຖານຂອງວຽກ. ສາມ, ພັດທະນາຄວາມສາມາດໃນການຮັບມືກັບແຮງກົດດັນ. ການເຮັດວຽກແຂ່ງກັບເວລາເປັນການຝຶກທັກສະໃນການເຮັດວຽກພາຍໃຕ້ແຮງກົດດັນ, ເຮັດໃຫ້ທ່ານຄຸ້ນເຄີຍກັບການແກ້ໄຂບັນຫາ ແລະ ຈັດການວຽກຢ່າງມີປະສິດທິພາບໃນສະຖານະການທີ່ຕ້ອງການຄວາມເລັ່ງດ່ວນ. ສີ່, ເພີ່ມຄວາມຮັບຜິດຊອບໃນວຽກ. ເມື່ອທ່ານເຮັດວຽກແຂ່ງກັບເວລາ, ທ່ານຈະມີຄວາມຮັບຜິດຊອບຫຼາຍຂຶ້ນຕໍ່ການເຮັດວຽກໃນກອບເວລາທີ່ຕັ້ງໄວ້, ເພາະການເຮັດວຽກລ່າຊ້າບໍ່ພຽງແຕ່ກະທົບຕົນເອງ, ແຕ່ຍັງສົ່ງຜົນຕໍ່ທີມ ແລະ ຂະບວນການງານທັງໝົດ. ການເຮັດວຽກແຂ່ງກັບເວລາເປັນອີກໜຶ່ງເທັກນິກທີ່ຊ່ວຍພັດທະນາວຽກໄດ້ຢ່າງດີ, ໂດຍເຮັດໃຫ້ທ່ານຮຽນຮູ້ທີ່ຈະໃຊ້ເວລາຢ່າງມີປະສິດທິພາບຫຼາຍຂຶ້ນ ແລະ ມີຄວາມກະຕືລືລົ້ນໃນການເຮັດວຽກຢູ່ສະເໝີ. ແນວຄິດຂໍ້ທີ 11 ຫາເວລາເລັກນ້ອຍເພື່ອໃຫ້ຕົນເອງໄດ້ພັກຜ່ອນ. ໃນລະຫວ່າງມື້, ການຫາເວລາເລັກນ້ອຍໃຫ້ຕົນເອງເປັນສິ່ງສຳຄັນໃນການຮັກສາສົມດຸນລະຫວ່າງການເຮັດວຽກ ແລະ ການພັກຜ່ອນ. ໜຶ່ງໃນວິທີທີ່ຊ່ວຍໃຫ້ເຮົາຮູ້ສຶກຜ່ອນຄາຍ ແລະ ມີປະສິດທິພາບຫຼາຍຂຶ້ນ ຄືການພັກຜ່ອນສັ້ນໆ. ຫຼັງຈາກທີ່ເຮັດວຽກສຳເລັດລຸລ່ວງໃນແຕ່ລະຊ່ວງ, ການພັກເບຣກຊ່ວຍໃຫ້ຮ່າງກາຍ ແລະ ຈິດໃຈໄດ້ຟື້ນຟູ, ພ້ອມທີ່ຈະປະເຊີນກັບວຽກຖັດໄປຢ່າງມີຄວາມກະຕືລືລົ້ນ ແລະ ບໍ່ຮູ້ສຶກຄຽດເກີນໄປ. ປະໂຫຍດຂອງການພັກເບຣກສັ້ນໆໃນລະຫວ່າງມື້. ໜຶ່ງ, ຜ່ອນຄາຍຄວາມຄຽດ. ເມື່ອເຮັດວຽກຕໍ່ເນື່ອງເປັນເວລາດົນ, ສະໝອງຈະຮູ້ສຶກລ້າ ແລະ ເລີ່ມຄຽດ. ການພັກເບຣກສັ້ນໆ ເຊັ່ນ ການຍືດເສັ້ນຍືດສາຍ, ອອກໄປສູດອາກາດທາງນອກ ຫຼື ການດື່ມນ້ຳຊາອຸ່ນໆ ສາມາດຊ່ວຍຫຼຸດຄວາມຕຶງຄຽດໄດ້ເປັນຢ່າງດີ. ສອງ, ຟື້ນຟູພະລັງງານ. ການພັກເປັນຊ່ວງໆເຮັດໃຫ້ທ່ານມີພະລັງໃນການເຮັດວຽກຕໍ່ເນື່ອງໂດຍບໍ່ຮູ້ສຶກໝົດແຮງ. ພັກເບຣກຊ່ວຍຟື້ນຟູພະລັງງານສະໝອງ ແລະ ຮ່າງກາຍ ໃຫ້ທ່ານພ້ອມກັບໄປເຮັດວຽກຕໍ່ໄດ້ຢ່າງມີປະສິດທິພາບ. ສາມ, ເພີ່ມປະສິດທິພາບໃນການເຮັດວຽກ. ການພັກເບຣກຊ່ວຍໃຫ້ສະໝອງໄດ້ພັກ ແລະ ຣີເຊັດ, ເຊິ່ງຈະເຮັດໃຫ້ທ່ານມີຄວາມຄິດທີ່ສົດໃສ ແລະ ສາມາດຕັດສິນໃຈໄດ້ດີຂຶ້ນເມື່ອກັບໄປເຮັດວຽກອີກເທື່ອ. ສີ່, ເສີມສ້າງອາລົມທີ່ດີ. ການພັກເບຣກສັ້ນໆເຮັດໃຫ້ທ່ານຮູ້ສຶກບໍ່ຖືກກົດດັນຈາກວຽກ ແລະ ຊ່ວຍໃຫ້ອາລົມດີຂຶ້ນ. ການມີຊ່ວງເວລາຜ່ອນຄາຍລະຫວ່າງມື້ເຮັດໃຫ້ທ່ານມີຄວາມສຸກກັບການເຮັດວຽກຫຼາຍຂຶ້ນ. ຫຼຸດຄວາມຄຽດສະສົມ. ນີ້ຄືຕົວຢ່າງການພັກເບຣກສັ້ນໆທີ່ເຮັດໄດ້ງ່າຍ. ໜຶ່ງ, ຍ່າງຫຼິ້ນສັ້ນໆປະມານ 5 ຫາ 10 ນາທີ. ສອງ, ຍືດເສັ້ນຍືດສາຍເພື່ອຄາຍກ້າມເນື້ອ. ສາມ, ນັ່ງສະມາທິຝຶກການຫາຍໃຈເລິກໆ. ສີ່, ດື່ມເຄື່ອງດື່ມ ຫຼື ນັ່ງບ່ອນສະຫງົບ. ແນວຄິດຂໍ້ທີ 12 ເລືອກເຮັດສິ່ງທີ່ສຳຄັນ ແລະ ເລັ່ງດ່ວນກ່ອນສິ່ງອື່ນ. ການບໍລິຫານເວລາຢ່າງມີປະສິດທິພາບເລີ່ມຕົ້ນດ້ວຍການເລືອກເຮັດສິ່ງທີ່ສຳຄັນ ແລະ ເລັ່ງດ່ວນກ່ອນສິ່ງອື່ນໃດ ແລະ ສິ່ງທີ່ຕາມມາຄືການໂຟກັສກັບວຽກທີ່ເຮັດຢູ່ຈົນກວ່າວຽກນັ້ນຈະສຳເລັດສົມບູນ. ການເລືອກເຮັດສິ່ງທີ່ສຳຄັນ ແລະ ເລັ່ງດ່ວນກ່ອນ ເປັນຫຼັກການທີ່ຊ່ວຍໃຫ້ທ່ານຈັດລຳດັບຄວາມສຳຄັນຂອງວຽກໄດ້ຢ່າງມີປະສິດທິພາບ ແລະ ບໍ່ພາດໂອກາດຕໍ່ການບັນລຸເປົ້າໝາຍທີ່ຕັ້ງໄວ້ໃນແຕ່ລະມື້. ເມື່ອເຮົາເລີ່ມຕົ້ນເຮັດວຽກທີ່ສຳຄັນ ແລະ ເລັ່ງດ່ວນ, ວຽກທີ່ເຫຼືອຈະສາມາດຈັດການໄດ້ງ່າຍຂຶ້ນ ເພາະບໍ່ຕ້ອງກັງວົນກັບສິ່ງທີ່ມີຄວາມສຳຄັນ ຫຼື ການກຳນົດເວລາ. ການຈັດການສິ່ງທີ່ສຳຄັນ ແລະ ເລັ່ງດ່ວນກ່ອນຈະຊ່ວຍຫຼຸດຄວາມຄຽດ ແລະ ກົດດັນໃນລະຫວ່າງມື້. ບໍ່ຕ້ອງກັງວົນວ່າວຽກຈະບໍ່ທັນ ເພາະທ່ານໄດ້ໂຟກັສໄປກັບສິ່ງທີ່ຕ້ອງເຮັດໃຫ້ສຳເລັດທັນກຳນົດການແລ້ວ. ເມື່ອທ່ານຈັດການວຽກທີ່ສຳຄັນ ແລະ ເລັ່ງດ່ວນສຳເລັດແລ້ວ ຈະເຮັດໃຫ້ທ່ານຮູ້ສຶກເຖິງຄວາມສຳເລັດ ແລະ ສາມາດໃຊ້ພະລັງງານໃນການເຮັດວຽກອື່ນໆຕໍ່ໄດ້ຢ່າງມີປະສິດທິພາບຫຼາຍຂຶ້ນ. ການໂຟກັສ ຫຼື ຈົດຈ່ອກັບສິ່ງທີ່ທ່ານກຳລັງເຮັດຢູ່ເປັນປັດໄຈສຳຄັນໃນການເຮັດວຽກໃຫ້ສຳເລັດໄວ ແລະ ມີຄຸນນະພາບ. ການເຮັດວຽກຫຼາຍຢ່າງພ້ອມກັນ ຫຼື ການບໍ່ມີສະມາທິກັບວຽກທີ່ເຮັດຢູ່ ຈະເຮັດໃຫ້ທ່ານເສຍເວລາຫຼາຍຂຶ້ນ ແລະ ສ່ຽງຕໍ່ການເຮັດວຽກຜິດພາດໄດ້. ເມື່ອເຮົາເຮັດວຽກທີ່ສຳຄັນ ໃຫ້ຫຼຸດການລົບກວນຈາກສະພາບແວດລ້ອມພາຍນອກ ເຊັ່ນ ປິດການແຈ້ງເຕືອນໂທລະສັບ ຫຼື ຫຼີກລ່ຽງການສົນທະນາທີ່ບໍ່ກ່ຽວກັບວຽກ ເພື່ອໃຫ້ທ່ານສາມາດໂຟກັສໄດ້ຢ່າງເຕັມທີ່. ການໂຟກັສກັບວຽກເທື່ອລະຢ່າງຈົນກວ່າວຽກນັ້ນຈະສຳເລັດສົມບູນ ຊ່ວຍໃຫ້ທ່ານປະຢັດເວລາ ແລະ ເຮັດໃຫ້ວຽກສຳເລັດໄວຂຶ້ນ ໂດຍບໍ່ຕ້ອງກັບມາແກ້ໄຂສິ່ງທີ່ເຮັດຜິດພາດ. ດັ່ງນັ້ນ, ການເລືອກເຮັດສິ່ງທີ່ສຳຄັນ ແລະ ເລັ່ງດ່ວນກ່ອນ ພ້ອມກັບການໂຟກັສກັບວຽກຈົນກວ່າວຽກຈະສຳເລັດ ຈະຊ່ວຍໃຫ້ທ່ານເຮັດວຽກໄດ້ຢ່າງມີປະສິດທິພາບຫຼາຍຂຶ້ນ, ຫຼຸດຄວາມຄຽດຈາກການເຮັດວຽກບໍ່ທັນ ແລະ ຊ່ວຍຈັດການເວລາໄດ້ດີຍິ່ງຂຶ້ນ. ເຊິ່ງນີ້ກໍແມ່ນ 12 ແນວຄິດດີໆໃນການບໍລິຫານເວລາຈາກຄົນທີ່ສຳເລັດ. ເຊິ່ງທັງສອງຂອງພວກເຮົາກໍຫວັງຢ່າງຍິ່ງວ່າພວກທ່ານຈະໄດ້ສາລະດີໆ, ມີປະໂຫຍດ, ເປັນອາຫານທີ່ດີໃຫ້ແກ່ສະໝອງ, ເພື່ອຈະນຳເອົາຄວາມຮູ້ເຫຼົ່ານີ້ໄປພັດທະນາຊີວິດຂອງພວກທ່ານໃຫ້ປະສົບຄວາມສຳເລັດຍິ່ງໆຂຶ້ນ. ສຸດທ້າຍນີ້, ຖ້າພວກທ່ານຄິດເຫັນວ່າເນື້ອຫາທີ່ພວກເຮົານຳສະເໜີນີ້ມີປະໂຫຍດສາລະ ກໍຢ່າລືມກົດໄລ, ກົດແຊໃຫ້ຄົນທີ່ທ່ານຮັກ, ກົດຫົວໃຈ, ກົດຕິດຕາມໃຫ້ພວກເຮົາແດ່ເດີ້.